ກອງປະຊຸມເປີດກວ້າງຄົບຄະນະບໍລິຫານງານພັກເມືອງບໍລິຄັນຄັ້ງທີ 3 ສະໄໝທີ 8 ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 14 ຕຸລາ 2025 ນີ້ ຢູ່ທີ່ສະໂມສອນຂອງເມືອງ ພາຍໃຕ້ການເປັນປະທານຂອງສະຫາຍ ວັນເລີນ ປຸ້ຍມະນີ ຄະນະປະຈຳພັກແຂວງ, ເລຂາຄະນະບໍລິຫານງານພັກເມືອງບໍລິຄັນ, ໃຫ້ກຽດເຂົ້າຮ່ວມມີທ່ານຄະນະປະຈຳພັກເມືອງ, ກຳມະການພັກເມືອງ, ຂົງເຂດປ້ອງກັນຊາດປ້ອງກັນຄວາມສະຫງົບ, ພະນັກງານຫຼັກແຫຼ່ງອາວຸໂສບຳນານ, ຫົວໜ້າຫ້ອງການ, ເລຂາ ແລະ ຮອງເລຂາພັກບ້ານທົ່ວເມືອງເຂົ້າຮ່ວມ. ໃນວາລະດຳເນີນກອງປະຊຸມ, ສະຫາຍ ວັນເລີນ ປຸ້ຍມະນີ ຄະນະປະຈຳພັກແຂວງ, ເລຂາຄະນະບໍລິຫານງານພັກເມືອງບໍລິຄັນ ໄດ້ຂຶ້ນກ່າວເປີດກອງປະຊຸມ, ພ້ອມທັງໄດ້ຮັບຟັງການຜ່ານຮ່າງບົດສະຫຼຸບແຜນພັດທະນາເສດຖະກິດສັງຄົມຂອງເມືອງໃນການປະຕິບັດວຽກງານຮອບດ້ານໃນໄລຍະ 9 ເດືອນ ແລະ ວາງທິດທາງແຜນການໃນຕໍ່ໜ້າ ຈາກສະຫາຍ ໄມທອງ ແກ້ວວຽງ ຮັກສາການຮອງເຈົ້າເມືອງບໍລິຄັນ. ພວກເຮົາແມ່ນໄລຍະແຫ່ງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ຜັນຂະຫຍາຍວຽກງານດ້ານຕ່າງໆຂອງອົງຄະນະພັກເມືອງເຂົ້າສູ່ຊີວິດຕົວຈິງ ແລະ ມີຜົນສຳເລັດເທື່ອລະກ້າວ ກໍຄືວຽກງານຮອບດ້ານຂອງເມືອງ. ພ້ອມດຽວກັນນັ້ນ ກໍໄດ້ລົງແກ້ໄຂຕ້ານປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນ ແລະ ວຽກງານກໍ່ສ້າງຖານການເມືອງພັດທະນາຊົນນະບົດ ໄດ້ຮັບຜົນສຳເລັດຫຼາຍດ້ານ. ເຖິງແມ່ນວ່າແຂວງເມືອງຈະມີຜົນງານໃນຫຼາຍດ້ານ ແລະ ມີຄວາມສະຫງົບໂດຍພື້ນຖານກໍຕາມ, ແຕ່ກຸ່ມຄົນບໍ່ຫວັງດີຍັງໂຄສະນາບິດເບືອນຕໍ່ແນວທາງນະໂຍບາຍຂອງພັກ, ກໍ່ຄວາມບໍ່ສະຫງົບຫຼາຍດ້ານ ເປັນຕົ້ນແມ່ນບັນຫາຢາເສບຕິດ, ຄ້າຂາຍສິ່ງທີ່ຜິດຕໍ່ລະບຽບກົດໝາຍ ແລະ ອື່ນໆ. ໄປພ້ອມດຽວກັນນັ້ນ, ຄະນະບໍລິຫານງານພັກເມືອງ, ຄະນະພັກຂັ້ນຕ່າງໆ, ອຳນາດການປົກຄອງ ກໍໄດ້ເອົາໃຈໃສ່ຊີ້ນຳນຳພາຢ່າງໃກ້ຊິດຕໍ່ພະນັກງານ ແລະ ປະຊາຊົນບັນດາເຜົ່າ, ທັງເປັນເຈົ້າການປະກອບສ່ວນເຂົ້າໃນທຸກຂົງເຂດວຽກງານ, ເຮັດໃຫ້ເມືອງບໍລິຄັນຮັບປະກັນສະຖຽນລະພາບທາງດ້ານການເມືອງ, ປະຊາຊົນມີຄວາມສາມັກຄີປອງດອງເປັນປຶກແຜ່ນ ແລະ ສັງຄົມມີຄວາມສະຫງົບໜັກແໜ້ນ. ບົນພື້ນຖານໂຄງລ່າງສືບຕໍ່ໄດ້ຮັບການປັບປຸງພັດທະນາ, ເສດຖະກິດມີຫຼາຍດ້ານໄດ້ມີການຂະຫຍາຍຕົວຢ່າງຕໍ່ເນື່ອງ, ມີຫຼາຍດ້ານໄດ້ຖືກປະຕິບັດຢ່າງເປັນຮູບປະທຳ ແລະ ຍັງມີຫຼາຍດ້ານທີ່ຈະໄດ້ປັບປຸງແກ້ໄຂ ເພື່ອເຮັດໃຫ້ເມືອງບໍລິຄັນໄດ້ຮັບການພັດທະນາດີຂຶ້ນເທື່ອລະກ້າວ. ຈາກນັ້ນບັນດາພາກສ່ວນຕ່າງໆ ຍັງໄດ້ພ້ອມກັນປະກອບຄຳຄິດຄຳເຫັນໃສ່ຮ່າງບົດສະຫຼຸບຢ່າງກົງໄປກົງມາ ເພື່ອວາງທິດທາງແຜນການໃນຕໍ່ໜ້າ.